ສັດທາ ໂສດຖີ ພະວັນຕຸເຕ. ຂໍຄວາມສຸກສະຫວັດດີ ຈົ່ງເກີດມີແກ່ສາທຸຊົນໝົດທຸກຄົນທຸກທ່ານ ທຸກເມື່ອທຸກຍາມ. ສະບາຍດີປີໃໝ່ລາວ ສັດທາຍາດໂຍມທັງຫຼາຍ. ຂໍໃຫ້ເຮົາທ່ານທັງຫຼາຍ ໃຊ້ຊີວິດ ດຳລົງຊີວິດ ຫຼິ້ນບຸນປີໃໝ່ ບຸນກຸດສົງການປີນີ້ ດ້ວຍການມີສະຕິ. ຈົ່ງມີສະຕິຢູ່ກັບກາຍທຸກເມື່ອທຸກຍາມໃນການດຳລົງຊີວິດ. ພະພຸດທະເຈົ້າເພິ່ນວ່າເພິ່ງຕົນເພິ່ງທຳ ຄືການຝຶກສະຕິ ຝຶກຈິດຂອງເຮົາ ໃຫ້ຮູ້ ໃຫ້ຢູ່ກັບກາຍ, ບໍ່ໃຫ້ໄປພະວາພະວົງເຖິງອະນາຄົດ, ບໍ່ໃຫ້ຄິດອາໄລຮັກອາໄລຫາເສຍດາຍໃນອະດີດ, ແຕ່ຈົ່ງຢູ່ກັບປັດຈຸບັນ ຄືຢູ່ໃນກາຍ, ເຫັນລົມຫາຍໃຈເຂົ້າ ລົມຫາຍໃຈອອກ. ຈັ່ງຊັ້ນ ການໃຊ້ຊີວິດ, ການດຳລົງຊີວິດ ຫຼື ການຫຼິ້ນບຸນປີໃໝ່ໃນປີນີ້, ຈົ່ງຫຼິ້ນບຸນປີໃໝ່ດ້ວຍການໃຊ້ສະຕິນຳທາງ, ຢ່າໃຊ້ອາລົມ, ຄວາມໂກດ, ໂມໂຫ, ໂທໂສ, ຄວາມຫຼົງນຳທາງ. ຊີວິດທີ່ຜ່ານມາ ເຮົາອາດຈະຫຼົງ, ອາດຈະຜິດພາດພັ້ງ, ພັ້ງພາດໃນການໃຊ້ຊີວິດ, ບໍ່ວ່າຈະເປັນການປະກອບອາຊີບ, ບໍ່ວ່າຈະເປັນການເວົ້າການຈາກັບພໍ່ກັບແມ່, ກັບຜູ້ກັບຄົນ, ຍາດຕິພີ່ນ້ອງ, ເພື່ອນມິດສະຫາຍ, ອາດຈະມີຜິດ, ມີພັ້ງ, ມີພາດໄປ ເປັນເລື່ອງທຳມະດາ. ແຕ່ເມື່ອປີໃໝ່ຟ້າໃໝ່ເຂົ້າມາ, ໃຫ້ເຮົາຕັ້ງຕົນໃໝ່, ຕັ້ງຕົວໃໝ່, ໃຊ້ຊີວິດຢ່າງມີສະຕິ, ຄືເວົ້າຈາດ້ວຍສະຕິ, ຄິດດ້ວຍສະຕິ ແລະ ກະທຳຢ່າງມີສະຕິ ກໍຄືປະກອບດ້ວຍປັນຍານັ້ນເອງ ສັດທາຍາດໂຍມເຮົາ. ຈັ່ງຊັ້ນ ປີໃໝ່ຟ້າໃໝ່ປີນີ້ ຍາດໂຍມເຮົາຢ່າລືມໄປສຳມາຄາລະວະພໍ່ແມ່ ຍາດຕິພີ່ນ້ອງ ກໍຄືຜູ້ໃຫຍ່ເນາະ ເຖົ້າແກ່ ພໍ່ແມ່ຜູ້ໃຫຍ່ ຜູ້ອາວຸໂສຂອງເຮົາທ່ານທັງຫຼາຍ ແລະ ໄປສົງນ້ຳພະແຕ່ລະວັດ ແຕ່ລະວັດ ກໍໃຫ້ໄດ້ເຮັດບຸນສິນກິນທານໂດຍຄວາມເຄົາລົບ. ເດີນທາງໄປມາຫາສູ່ທາງໃດກໍຕາມ ແມ່ນໃຫ້ມີສະຕິ ແລະ ຈົ່ງລົດຜ່ອນອະບາຍະມຸກ, ສິ່ງທີ່ເປັນອະບາຍະມຸກ ຄືນ້ຳເມົາ, ສິ່ງເສບຕິດຕ່າງໆ. ເມື່ອໃດທີ່ເຮົາລົດຜ່ອນສິ່ງເຫຼົ່ານີ້, ປັນຍາເຮົາຈະເກີດ, ສະຕິເຮົາຈະມີ, ສັດທາຍາດໂຍມເຮົາ, ແລ້ວເຮົາຈະໃຊ້ຊີວິດໃນປີຕໍ່ໆໄປ, ໂດຍສະເພາະແມ່ນການເລີ່ມຕົ້ນປີໃໝ່ນີ້ ດ້ວຍສະຕິ, ດ້ວຍປັນຍາ, ເພິ່ງຕົນ, ເພິ່ງທຳ, ຊີວິດເຮົາຈະຈະເລີນຍິ່ງໆຂຶ້ນໄປກວ່າປີທີ່ຜ່ານມາແນ່ນອນ. ຈຶ່ງຂໍອວຍພອນໄຊສັດທາຍາດໂຍມໃນວາລະດິຖີປີໃໝ່ທີ່ຈະມາຮອດມາເຖິງນີ້, ຂໍໃຫ້ເຮົາທ່ານທັງຫຼາຍມີແຕ່ຄວາມສຸກຈະເລີນຍິ່ງຂຶ້ນໄປໃນອາຍຸ, ມີອາຍຸໝັ້ນຍືນຍາວ 120 ພະວັດສາ, ຈະເລີນດ້ວຍວັນນະ, ມີວັນນະຜິວພັນຜ່ອງໃສ ເປັນທີ່ໜ້າທັດສະນາຂອງເຫຼົ່າມະນຸດ ແລະ ເທວະດາທັງຫຼາຍ. ຈະເລີນດ້ວຍສຸຂະ, ມີຄວາມສຸກທັງກາຍ ແລະ ໃຈ, ທັງເວັນ ແລະ ຄືນ. ຈະເລີນດ້ວຍພະລະ, ມີສຸຂະພາບແຂງແຮງ, ພະລະກຳລັງເຫື່ອແຮງແຂງກ້າ ແລະ ຈະເລີນດ້ວຍມະນຸດສົມບັດ, ສະຫວັນສົມບັດ, ຈົນເຖິງທີ່ສຸດໄດ້ພະນິບພານສົມບັດ ໝົດທຸກຄົນທຸກທ່ານດ້ວຍເທີ້ນ. ຈົ່ງມີຄວາມສຸກຕະຫຼອດປີ ແລະ ຕະຫຼອດໄປ.